ເຈົ້າ ສະບາຍດີ. ມື້ນີ້ເຮົາຈະມາສອນວິທີລັອກໂຟນເດີເນາະ ເພາະວ່າມີຄົນແຊັດຫາເຮົາວ່າໃຫ້ສອນວິທີນີ້ແດ່ ແລ້ວເຮົາກໍເລີຍນຳວິທີມາສອນ ກໍຄືມີສາມວິທີຫຼັກໆເນາະ ຄືລັອກດ້ວຍວິນໂດ ແລ້ວກໍລັອກດ້ວຍວິນລາ ແລ້ວກໍລັອກດ້ວຍໂປຣແກຣມ. ສ່ວນໂຕທີສາມ ໂຕລັອກດ້ວຍໂປຣແກຣມນີ້ເຮົາຈະບໍ່ໄດ້ສອນເນາະ ເຮົາຈະສອນສອງຕົວນີ້ ກໍຖືວ່າໃຊ້ຜົນໄດ້ດີນະເນາະ. ເຮົາຈະສອນວິທີທີໜຶ່ງກ່ອນ ກໍຄືຫຍັງ ລັອກດ້ວຍວິນໂດເຮັດແນວໃດ. ກ່ອນອື່ນໝົດໃຫ້ເຮົາສ້າງໂຟນເດີກັນເນາະ. ເຮົາຄລິກຂວາ ເຂົ້າຫານິວ ແລ້ວເຂົ້າຫາຄຳວ່າໂຟນເດີ. ຊື່ໂຟນເດີເຮົາເຂົ້າຂຽນກໍໄດ້ເນາະ. ນີ້ ຕົວຢ່າງເຮົາສ້າງໂຟນເດີມາ ປົກກະຕິຈະເປັນແບບນີ້. ຕົວຢ່າງ ມື້ນີ້ເຮົາຍັງບໍ່ໄດ້ລັອກເນາະ. ເວລາເປີດເອກະສານ ເປີດໄດ້ບໍ່? ລອງເນາະ ດັບເບິນຄລິກ ເປີດໄດ້ເນາະ ເປີດໃນໂຟນເດີໄດ້. ສາມາດຄລິກປ່ຽນຊື່ໄດ້ ສາມາດລົບໄດ້ ປົກກະຕິແມ່ນບໍ່? ແລ້ວບັດນີ້ເຮົາລອງສ້າງມາອີກຕົວໜຶ່ງ ສ້າງ ແລ້ວບັດນີ້ເຮົາຈະໃສ່ຄຳວ່າ ຊື່ຄຳວ່າລັອກໂຟນເດີ ແລ້ວບັດນີ້ເຮົາຢາກໃຫ້ມັນເປີດບໍ່ໄດ້ ຫຼືວ່າແກ້ໄຂຊື່ບໍ່ໄດ້ ຫຼືວ່າລົບບໍ່ໄດ້ເນາະ ເຮັດແນວໃດ? ໃຫ້ຄລິກຂວາໃສ່ໂຟນເດີນີ້ ຫຼັງຈາກນັ້ນໃຫ້ເຂົ້າໄປຫາຄຳວ່າໂພຣເພີຕີ ຄຳວ່ານີ້ເນາະ ແລ້ວເລື່ອນໄປຫາແທັບຄຳວ່າຊີຄິວຣິຕີ ຕົວນີ້ ແລ້ວເລື່ອນໄປຫາຄຳວ່າແອັດມິນ ແລ້ວເຂົ້າໄປຫາຄຳວ່າອີດິດ ແລ້ວເລື່ອນໄປຫາຄຳວ່າແອັດມິນອີກມື້ໜຶ່ງເນາະ ແລ້ວເລື່ອນເມົາສ໌ມາຫາຊ່ອງພວກນີ້ເນາະ ຕິກເອົາໃຫ້ໝົດແບບນີ້. ຫຼັງຈາກນັ້ນກໍໂອເຄ ມັນເຕືອນຕົວນີ້ຂຶ້ນມາ ຢືນຢັນເນາະ ໂອເຄ ຢືນຢັນອີກເນາະ. ຫຼັງຈາກນັ້ນເຮົາລອງມາເປີດເອກະສານເບິ່ງ ເປີດໄດ້ບໍ່? ບໍ່ໄດ້ເນາະ ເພາະວ່າເຮົາລັອກແລ້ວ. ເຮົາຕ້ອງການລົບເດ ລົບໄດ້ບໍ່? ບໍ່ໄດ້. ໂອເຄເນາະ ແກ້ໄຂຊື່ກໍບໍ່ໄດ້ເນາະ ລົບກໍບໍ່ໄດ້. ແລ້ວວິທີເຮົາລັອກແລ້ວ ບັດນີ້ເຮົາຈະເປີດເອກະສານເດ ເຮົາກໍເຂົ້າຫາບ່ອນເກົ່າເນາະ ຄລິກຂວາ ເຂົ້າຫາໂພຣເພີຕີ ເຂົ້າຫາຄຳວ່າຊີຄິວຣິຕີ ເຂົ້າຫາຄຳວ່າແອັດມິນຄືເກົ່າ ອີດິດຕົວນີ້ເນາະ ເຂົ້າຫາແອັດມິນອີກມື້ໜຶ່ງ ແລ້ວເຂົ້າຫາຄຳວ່າຕົວນີ້ເນາະ ຕິກເອົາຕົວນີ້ອອກໃຫ້ໝົດ ເອົາເຄື່ອງໝາຍຕິກອອກໃຫ້ໝົດເນາະ. ຫຼັງຈາກນັ້ນກໍໂອເຄ ແລ້ວກໍໂອເຄ ລອງເປີດປົກກະຕິເນາະ ເປີດໄດ້ລະບາດນີ້. ແລ້ວບາດນີ້ວິທີທີສອງແມ່ນຫຍັງ? ລັອກໂດຍວິນລາ. ລັອກໂດຍວິນລາແມ່ນເຮົາສາມາດເປີດເບິ່ງໄຟລ໌ໄດ້ ແຕ່ບໍ່ສາມາດເປີດໄຟລ໌ໄດ້ເນາະ ເປີດເບິ່ງໜ້າຕ່າງ ຫຼືວ່າຊື່ຂອງໄຟລ໌ໄດ້. ກ່ອນອື່ນໝົດເຮົາຕ້ອງມີເອກະສານຢູ່ໃນໄຟລ໌ເນາະ ຫຼືວ່າຢູ່ໃນໂຟນເດີ. ເຮົາລອງເອົາຕົວນີ້ເຂົ້າໄປ ຈັບເຂົ້າໄປເນາະ ນີ້ ໂຟນເດີຕົວນີ້ມີເນາະ. ຫຼັງຈາກນີ້ເຮົາໃຫ້ຫຍັງ? ຄລິກຂວາໃສ່ໂຟນເດີ ແລ້ວເຂົ້າໄປຫາຄຳວ່າແອັດເນາະ ບີບໄຟລ໌ໃຫ້ເປັນວິນລາ ແລ້ວເລືອກປະເພດເນາະວ່າວິນລາ ເຮົາຈະເອົາວິນລາຕົວນີ້ບໍ່ ຫຼືເອົາວິນລາແບບ 5 ຫຼືວ່າເອົາເປັນໄຟລ໌ 10. ອັນນີ້ເຮົາເອົາເປັນວິນລາທົ່ວໄປ ແລ້ວເຊັດລະຫັດເນາະ ເຊັດພາສເວີດ ລະຫັດເຮົາເອົາໃສ່ຫຍັງກໍໄດ້ເນາະ ໃສ່ຫຍັງກໍໄດ້ ແຕ່ໃຫ້ເຮົາຈື່ ຫ້າມລືມເດັດຂາດເນາະ ແລ້ວໂອເຄ ແລ້ວໂອເຄ. ໄຟລ໌ວິນລາຈະບີບອອກມາເປັນແບບນີ້. ເຮົາລອງເປີດເນາະ ເປີດມາ ໂຟນເດີຈະເຫັນປົກກະຕິ. ລອງເປີດເບິ່ງ ເປີດໄດ້ເນາະ ເຫັນຊື່ໄຟລ໌ເອກະສານ ແຕ່ເຮົາບໍ່ສາມາດເປີດໄດ້ ຕ້ອງມີລະຫັດມັນ ຈຶ່ງສາມາດເປີດເອກະສານຕົວນີ້ໄດ້. ໂອເຄເນາະ ສຳລັບເປັນການລັອກໂຟນເດີສອງຮູບແບບ ໜຶ່ງດ້ວຍແມ່ນຂອງວິນໂດ ສອງດ້ວຍແບບວິນລາ. ສ່ວນໂປຣແກຣມເນາະ ເຮົາສາມາດເສີດນຳກູໂກກໍໄດ້ ເສີດຄຳວ່າລັອກໂຟນເດີ ແລ້ວກໍລົງຕິດຕັ້ງໃນຄອມເນາະ ແລ້ວກໍສາມາດລັອກໄດ້. ແຕ່ເຮົາໃຊ້ສອງວິທີນີ້ກໍຖືວ່າຊ່ວຍໄດ້ຫຼາຍລະ ຄືເອົາເປັນໄຟລ໌ວິນລາບໍ່ ຫຼືວ່າໃຊ້ເປັນຂອງວິນໂດ ກໍສາມາດລັອກໄດ້ແລ້ວເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຂອບໃຈ.